ປິດຄືນະ. ເປັນຫຍັງອີກ? ບໍ່ແມ່ນ ນີ້ ຊົງນີ້ ເຫັນບໍ່ນີ້ ຄືບໍ່ປິດຄືນນີ້? ໂອ້ ຂີ້ໂພມັນອອກປານນັ້ນບໍ່? ອ່ະ ກັບມາອີກຄັ້ງໜຶ່ງພີ່ນ້ອງ ດຽວພວກເຮົາຊິໄປມັດແຂນເນາະ. ທັກທາຍກັນອີກຄັ້ງໜຶ່ງ ສະບາຍດີທັງເບົາຕ້ອມ ເຄີຍນາດີ. ໂອ້ ເອົາ ບາດນີ້ ເຂົ້າມັດແຂນໄດ້ບາດນີ້ພີ່ນ້ອງເອີຍ. ສອງອັນແມ່ ສອງອັນແມ່. ຜູກແຂນອອນລາຍ. ເອີ ຜູກແຂນອອນລາຍ. ໄປ ດຽວເຂົ້າມາເບິ່ງມັດແຂນເຈົ້າບ່າວເຈົ້າສາວພີ່ນ້ອງ. ມື້ນີ້ກໍປາດໂທ້ ໝູ່ຄູ່ເພິ່ນກໍຫຼາຍແທ້ຫຼາຍວ່າພຸ້ນນະ ປາດໂທ້. ຜູ້ນີ້ກໍຊິເອົາ ດຽວ ຜູ້ໃດຊິເອົາ ຜູ້ໃດແນ່ຊິເອົາຜົວນີ້? ປີໜ້າ. ໃຫຍ່ປີໜ້າ. ດຽວມັດແຂນເທົ່າໃດເບິ່ງດູ. 2,000. ໂອ້ຍ ມັດແຂນ 2,000 ອີ່ຕົນຊາດນ້ອງກັນ. ນີ້ ມັດແຂນ ໂອ້ ນ້ອງໃຈຍິ້ມຂະໜາດ ຍິ້ມແຮງ. ຍິ້ມແຮງໄດ້ຜົວ. ເອີ ບໍ່. ເອີ ແຕ່ງກະຊ່າງເຖາະ ເຈົ້າບ່າວບໍ່ຫຼໍ່ພໍດີ. ເພງເຂົາຫຼໍ່ຈັ່ງຊີ້ເນາະ. ບໍ່ ເຂົາເອີ້ນວ່າເອົາຄວາມເລົ້າໃຈ. ໄປລັກດຳ ໄປລັກກ່ຽວນາແຊງຊ່ອຍເຂົາເຈົ້າແລ້ວແໝ. ເອີ ບັດນີ້ຊິໄປດຳນາປີຕໍ່. ປະກາດຫາຕັ້ງສີ່ຫ້າມື້ ສຸດທ້າຍໄປລັກເອົາຜົວເດ້. ເອົາ ທັງຜູ້ໃດບໍ່ມີເພື່ອນເຈົ້າບ່າວແດ່ບໍ່? ຊິເອົາເພື່ອນເຈົ້າສາວມາໃຫ້ນີ້ ມີບໍ່? ມີບໍ່ ມີບໍ່? ຜູ້ໃດຢາກເປັນເພື່ອນເຈົ້າບ່າວ? ເຈົ້າເລືອກເດີ ເພື່ອນເຈົ້າສາວນີ້ຈະເອົາຜູ້ໃດ? ອັນນີ້ກໍມີຜົວສອງແລ້ວ ນີ້ກໍກຳລັງຊິມີ. ຂາຍບໍ່ອອກແທ້ໆ ສາວໜ້າດີບັດນີ້. ເອົາເບິ່ງ ມາເບິ່ງທາງພໍ່ລ່າມພີ່ນ້ອງ. ບັດນີ້ກໍອາດຈະໄດ້ເລີ່ມພິທີມັດແຂນແລ້ວເນາະ. ກວ່າຊິໄດ້ມັດແຂນໄດ້ບໍ່ແມ່ນທຳມະດາເນາະ. ແມ່ນແຫຼະ ວ້າໂທ້. ເອີ ມີຄົນດຳນາຊ່ອຍຍັງ? ມີທັງແມ່ ແມ່ເພິ່ນກໍມາເນາະ. ເອີ ເອົາເມືອເລີຍບໍ່ມື້ນີ້ແມ່? ເອົາໃພ້ເມືອເລີຍເນາະ. ໂອ້ຍ ແລ້ວບາດນີ້ ໄປເພີ່ມປະຊາກອນທາງນັ້ນລະ ຫຼຸດປະຊາກອນທາງນີ້ລົງ. ທາງນີ້ຈະເປັນຮີດໄກ່ເນາະພີ່ນ້ອງເນາະ. ທາງນີ້ຈະເປັນຮີດໄກ່ ມັດແຂນກໍເປັນຮີດໄກ່. ໃສ່ໄປແລ້ວ ຮັກແພງກັນແຫຼະ. ບອກແລ້ວວ່າ ຝົນຕົກຢ່າໄປເຊື່ອດວງດາວ ເຂົາເວົ້າ. ເອີ ປານນັ້ນວ່ານ້ອງຊິບໍ່ເອົາດອກຜົວ ບັດສຸດທ້າຍເອົາກ່ອນໝູ່. ໂອ້ຍ ເອີ ເອົາ ໂດຍ ໂດຍ ໂດຍ. ເກີດອອກມາກໍໄດ້ຜົວແລ້ວເນາະ. ເຮີ້ຍ ຢ່າໄປເວົ້າໃຫ້ນ້ອງແນວນັ້ນ. ເອົາ ຖ່າຍຮູບ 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 ເອີ ສາມ ສອງ. ນີ້ຈະຜູກໝົດເລີຍ ຜູກໝົດ. ເອີ ໂອເຄ. ປະກາດຕາມຫາຫ້າມື້ ສຸດທ້າຍໄປຢູ່ບ້ານເຮົາ. ໄປກ່ຽວເຂົ້ານາແຊງບໍ? ເອີ ແມ່ນແຫຼະ. ດຽວເດີ ເອົາ ແນວໃດໃຫ້ແຕ່ເຂົ້າຕົວເອງເພິ່ນບໍ່ມີ. ໂອ້ ໄປເຮັດແນວໃດ? ພໍລ່າມແລ້ວວ່າບໍ່ມີໄຟ ຈະບໍ່ໄດ້ບໍ່ດຽວນີ້? ບໍ່ ຢາກກິນເຂົ້າຈົນຕາລາຍແລ້ວນີ້. ຫຼັງໆ ເອົາ ກະພິທີມັດຂໍ້ຕໍ່ແຂນກະເອົາແບບອົບອຸ່ນເນາະພີ່ນ້ອງເນາະ ກະບໍ່ໄດ້ໃຊ້ໝໍພອນ ຫຼື ອີ່ຫຍັງ ກະມີແຕ່ອ້າຍນ້ອງປ້ອງປາຍມາອາຂວັນ ມາອາຂວັນ ແລ້ວກະເຮັດໃຫ້ມັນແລ້ວຮີດແລ້ວຄອງ ຕາມຮີດຄອງ ແລ້ວກະແລ້ວ ເພາະວ່າຄັນຊິວ່າແລ້ວກະ ການແຕ່ງງານ ກໍມັນຢູ່ທີ່ຈິດໃຈເນາະ ບາງຄົນ ຝ່າຍມັດແຂນເສັ້ນດຽວກໍຢູ່ນຳກັນຈົນແກ່ຈົນເຖົ້າກໍມີ ບາງຄົນຈັດງານໃຫຍ່ໂຕມະໂຫฬານແບບຊີ້ ກໍຢູ່ກັນບໍ່ຮອດ 5 ວັນກໍມີເນາະ. ອັນນີ້ກໍຂໍອວຍພອນໃຫ້ນ້ອງໆເພິ່ນຈົ່ງເປັນຜົວດຽວເມຍດຽວ. ເອົາ ເຄີຍນາດີມັດກ່ອນໄວ້ ຈັກໜ້ອຍຈະໃຫ້ເປັນຕາກ້ອງນີ້. ເຮີ້ຍ ມື້ນີ້ຫອມແກ້ມໃຫ້ດຽວເບິ່ງໜ່ອຍເດີ. ຫອມ ບໍ່ຫອມເລີຍ ຜົວເມຍກໍຈະຫອມແລ້ວ. ເອີ ຫອມແກ້ມໃຫ້ອ້າຍເບິ່ງແດ່ ເຫັນວ່າກໍໄດ້. ດຽວເບິ່ງແດ່ ໄປລັກຫອມຜູ້ດຽວເນາະ. ເອີ. ຖ້າເຈົ້າເປັນໝູ່ເຈົ້າບ່າວ ຖ້າເຈົ້າເລືອກເອົາໂລດ ໝູ່ເຈົ້າສາວບໍ່ອຶດນະ. ຈັກບໍ່ ຜູ້ບ່າວນະ ຢ້ານບໍ່ກ້າຫັນລູກຜູ້ສາວ ຜູ້ບ່າວຊິ ດຽວເຂົາຈັດການເອງ. ຂໍແຕ່ເປີດຂວດກ່ອນ. ດຽວຜູ້ສາວໜ້າດີເຂົາຈັດການເອງ. ເຂົາບໍ່ໄດ້ຢ້ານຜູ້ບ່າວ ເຂົາບໍ່ໄດ້ຢ້ານ. ມື້ນີ້ຜູ້ສາວຄຸບຜູ້ບ່າວເດ້. ເນາະ ເອົາສູດນ້ອງໃຈນີ້ສະບາຍ. ຖ້າໃຫ້ລົງ ໄປດຳນາຊ່ອຍແມ່ຍ່າແລ້ວ. ມັນຊິເກັ່ງສ່ຳໃດ ຊິເກັ່ງສ່ຳໃດ ສ່ຳຜົວ. ມາເບິ່ງກັນນີ້ແດ່. ແມ່ນໆໆ ເອົາເບິ່ງຮີດເບິ່ງຄອງໂດຍລວມພີ່ນ້ອງນີ້. ໂອ້ ເວົ້າເປັນເວົ້າເນາະ ໄທບ້ານອັນນັ້ນເນາະ. ດຽວອວຍພອນເພິ່ນໄດ້ແມ່ ວ່າຜົວດຽວເມຍດຽວເດີ. ເອົາ ເອົາ. ເບິ່ງສີໜ້າຄົນໂສດບັດນີ້ ອິດສາລະຊິ. ປານນັ້ນໃຫ້ ຢ້ານເຂົາມາຂໍ ແລ້ວເບິ່ງສີໜ້າເພິ່ນຕິບາດນີ້. ພອຍ ໃຫ້ນ້ອງເອົາລອງເບິ່ງ ແລ້ວຈະຮູ້ວ່າເວນກຳມີຈິງ. ບໍ່ຕ້ອງມະໂນພາບ ເວນກຳມີຈິງ. ມັດເອົາພໍ່ລ່າມມາ ມີຈອກຢູ່ບໍ່ ພໍ່ລ່າມຫາ? ໂອ້ ບໍ່ໃສ່ຈອກໃຫ້ພໍ່ລ່າມເລີຍ. ໂອ້ ນີ້ນະ ຈອກນີ້ນະ ແກະໃສ່ແດ່ ແກະໃສ່ຕຳຫຼັງ ແກະໃສ່ຕຳຫຼັງ. ເອົານະແມ່ ມັດແຂນພໍ່ລ່າມແລ້ວຫວາ. ອໍ ເອົາແບບງ່າຍໆເລີຍເດີພີ່ນ້ອງ ຮີດຄອງປະເພນີລາວ ກະຈັດໃຫ້ມັນແລ້ວ ແລ້ວຮີດແລ້ວຄອງເນາະ. ໂອ້ ເບິ່ງ ຟັງສຽງ ຟັງສຽງເພິ່ນອວຍພອນດຽວກັນ. ແມ່ງຄືບໍ່ປາກເລີຍນ້ອງໃຫຍ່. ໂອ້ ຄົນລະຈອກເດີ ວ່າບໍ່ແມ່ນຄົນລະຈອກເດ້ ລາວ ໄວ້ ເອົາ ກໍອວຍພອນໄດ້ໄໝ? ເພິ່ນຢ່າລືມເດ້ ອວຍພອນໃຫ້ດຽວນີ້. ແນວໃດ ແນວໃດມ່ວນໆ ບອກເຮົາແດ່ເດີ ວ່າຊັ້ນ. ເອົາ ອວຍພອນນ້ອງຈັນ ນ້ອງຈັນອວຍພອນເຈົ້າບ່າວເຈົ້າສາວເດ້. ໂອ້ ແລ້ວໄປມາດຽວເນາະ ມັນກໍໃຫ້ຢູ່ດຽວເນາະ. ເອົາສູດກູນີ້ ເອົາສູດກູນີ້ນະ. ມາແຂນເຮົາອີກ ຮະ ແຂນລ່າມບໍ່? ໄປ. ເອົາ ນີ້ກໍຮີດຄອງເນາະ ພີ່ນ້ອງເນາະ ຮີດຄອງ. ເຖົ້າແກ່ລຸງຕາເພິ່ນກໍກຳລັງມັດຂໍ້ຕໍ່ແຂນໃຫ້ກັບທັງເຈົ້າບ່າວເຈົ້າສາວ ແລ້ວກໍຍາດຕິພີ່ນ້ອງເນາະ ອວຍພອນກັນແບບງ່າຍໆເນາະ ເຮັດແບບງ່າຍໆ ລຽບງ່າຍເລີຍ ເຮັດແບບລຽບງ່າຍ. ການໃຊ້ຊີວິດກໍຈັ່ງຈະລຽບງ່າຍ ແຕ່ວ່າເຖິງຈະລຽບງ່າຍສ່ຳໃດ ເພິ່ນກໍບໍ່ປະບໍ່ຖິ້ມຮີດຄອງປະເພນີລາວຄືເກົ່າຫັ້ນແຫຼະເນາະ. ກໍຈະມີຜ້າບາສີສູ່ຂວັນ ມັດຂໍ້ຕໍ່ແຂນຕາມຮີດຄອງປະເພນີຂອງລາວ. ຜູ້ດຽວເມຍດຽວ ຜົວທິບເມຍແກ້ວ. ຢ່າຟ້າວເອົາລູກກ່ອນເຮົາເດີ ທ່ານນະ. ດຽວໄດ້ ເປັນສາມໄດ້ ສາມສາມ ເປັນສາມມາໄດ້. ວ່າມັນກໍເລີຍຫຼາຍຄົນໃໝ່. ເດີ ມື້ສັນວັນດີ ມື້ສີວັນງາມ ຂໍໃຫ້ນ້ອງນຸ່ງເປັນຜົວດຽວເມຍດຽວ ຜົວແກ້ວເມຍທິບ ຜົວຍິບເມຍແຊວ ຂໍໃຫ້ຮັກໃຫ້ແພງກັນຕະຫຼອດໄປ ແລ້ວກໍໃຫ້ໄດ້ປີລະລູກ ປີລະລູກເດີ. ເອົາປີລະລູກເດ້. ໃສ່ເບິ່ງອັນ ຜູ້ນ້ອຍໆນີ້ກໍໄດ້ ໄປດຳນາຊ່ອຍຍ່າວ່າຕິ. ໂອ້ຍ ເອົາໃຫ້ຄຳຄູນເດີ ນ້ອງນຸ່ງກໍໄດ້. ມື້ນີ້ກໍມື້ຈົບ ມື້ງາມ ມື້ທີ່ພວກນ້ອງແຕ່ງງານ ຂໍໃຫ້ພວກນ້ອງເປັນຜົວດຽວເມຍດຽວ ໃຫ້ຮັກກັນຕະຫຼອດໄປເດີນ້ອງເດີ. ຮັກກັນເດີ ຮັກກັນແພງກັນ. ໂອ້ ເອົາຜົວກໍມັດ ເມຍກໍມັດບໍ່ນີ້? ເອົາເມຍເຮົາບໍ່ໄດ້ມັດເດ້. ຮະ? ເມຍເຈົ້າບໍ່ມາມັດເສີຍ. ບອກໃຫ້ເອົາລູກ ເອົາລູກກໍບໍ່ເອົາຈັກເທື່ອ ນີ້ກໍໄດ້. ຍັງບໍ່ຮອດມືບໍ່? ຜູ້ຕົກ ຕົກແລ້ວຫາ ແມ່ນຫຍັງກໍຕົກແລ້ວພຸ້ນນະ. ເອົາແນບຂຶ້ນເທິງຫາ. ກໍລະ ຜູ້ໃດແປອອກກໍແປໃຫ້ບ່າວຕຽງຄຳຟັງແດ່ເດີ ທາງຄອມເມັນ. ໂອ້ ບໍ່ແມ່ນ. ໂອ້ ບ່າວຕ້ອມຢູ່ລຸ່ມບໍ່? ຈັບຕົວນີ້ ມາພີ່ນ້ອງ ເພິ່ນຊິມັດແຂນເຮົາ ບໍ່ແມ່ນລ່າມ ແຕ່ກໍຍາດຜູ້ໃຫຍ່ຜູ້ໜຶ່ງ. ມາ ໂອ້ຍ ເອົາ ໂອ້ຍ ຝ້າຍເສັ້ນໜຶ່ງເຂົາກໍມີຄວາມໝາຍແລ້ວ. ສາວໃຈເອົາຜົວບໍ່ມາແຕ່ບໍ່ມາ. ໂອ້ ບໍ່ມາລະ ສາວໃຈເອົາຜົວລະ ບໍ່ມາໄກລະ. ຜົວຍັງນ້ອງສາວໃຈເດ້ ຍັງນ້ອງສາວໃຈເນາະ ອັນນີ້ເນາະ. ເອົາ ກໍຂໍອວຍພອນໃຫ້ອ້າຍພີ່ ກໍດີໃຈນຳທີ່ໄດ້ລູກເຂີຍຄົນທຳອິດເນາະ ກະຂໍໃຫ້ເປັນເຂີຍຄ້ຳເຂີຍຄູນ ຊ່ອຍກັນສ້າງກັນສາພັດທະນາຄອບຄົວເຂົາເຈົ້າ ໃຫ້ສ້າງລູກຄຸກຂຶ້ນ ເຂົາເຈົ້າເປັນພໍ່ເປັນແມ່ກໍໃຫ້ຢູ່ດີມີແຮງ. ດີໃຈນຳທີ່ໄດ້ລູກເຂີຍ. ມາ ເອົາທາງນີ້ມາ. ມາດອງໄປ ມາປະຈະດອງໄປ ມາເດີ ໄປດອງເອີຍ ໄປໄດ້ ເຈົ້າໄປຕົ້ນເລີຍ ໄປເດ້ ແລ່ນໃຫ້ກໍໄປ. ພີ່ ເບິ່ງນ້ອງໃຈນີ້ ໂອ້ ດຽວມັດແຂນແລ້ວ ແລ້ວຫອມແກ້ມໃຫ້ອ້າຍເບິ່ງໜ່ອຍເດີ. ນີ້ກໍຄືຮີດຄອງປະເພນີອັນດີງາມຂອງລາວເນາະພີ່ນ້ອງເນາະ ເຊິ່ງການແຕ່ງດອງ ຫຼືວ່າການແຕ່ງງານຂອງຄູ່ບ່າວສາວນີ້ ສ່ວນໃຫຍ່ຈະຈັດຢູ່ທີ່ເຮືອນເຈົ້າສາວ ກ່ອນທີ່ຈະແຫ່ ຫຼືວ່າເອົາໄພ້ກັບຄືນມາເຮືອນເຈົ້າບ່າວເນາະ. ນີ້ກໍຄືບັນຍາກາດອັນອົບອຸ່ນ ແລະກະລຽບງ່າຍຂອງພິທີການແຕ່ງງານມັດແຂນຂອງຄູ່ສົມລົດໃໝ່ເນາະ, ແຕ່ວ່າສິ່ງທີ່ຂາດບໍ່ໄດ້ນັ້ນກໍຄືພາຂວັນເນາະ. ເຊິ່ງງານແຕ່ງດອງຂອງນ້ອງໃຈໃນມື້ນີ້ ກໍມີແຕ່ຍາດຕິພີ່ນ້ອງກັນເທົ່ານັ້ນເນາະ ທີ່ມາຮ່ວມພາຍໃນງານ. ເພິ່ນກໍຊິບໍ່ໄດ້ເຮັດເປັນງານໃຫຍ່ເນາະ. ຫຼັງຈາກທີ່ມັດແຂນກັນໃນມື້ນີ້ແລ້ວ ກະ ງານດອງໃຫຍ່ໆ ກໍຊິບໍ່ໄດ້ເຮັດເລີຍເນາະ ມີແຕ່ທາງຝ່າຍເຈົ້າບ່າວຫາເງິນມາປົງຄ່າສິນສອດທີ່ຍັງເຫຼືອ ຄົບແລ້ວກະໃຊ້ຊີວິດຢູ່ຮ່ວມກັນໄດ້ໄປເລີຍເນາະພີ່ນ້ອງເນາະ. ເຊິ່ງບັນຍາກາດກະມີຄວາມອົບອຸ່ນຫຼາຍພີ່ນ້ອງເອີຍ. ບ່າວເຕຍຄຳກະດີໃຈທີ່ໄດ້ມາເປັນກຽດໃນງານ ເພື່ອເປັນສັກຂີພະຍານໃຫ້ກັບນ້ອງໃຈ. ຂໍອວຍໄຊພອນໃຫ້ກັບນ້ອງຈົ່ງເປັນຜົວແກ້ວເມຍທິບ ຜົວຍິບເມຍແຊວເນາະ ຜົວໜຶ່ງເມຍດຽວ ຄອງຮັກກັນໄປຕະຫຼອດໄປເນາະພີ່ນ້ອງເນາະ. ດອງນ້ອງໃຈກະຖືວ່າເສັດສິ້ນໄປເປັນທີ່ຮຽບຮ້ອຍເນາະ ແຕ່ວ່າຊາວບ້ານກະຍັງມ່ວນຍັງຊື່ນຢູ່ ແຕ່ບ່າວຕຽງຄຳມີພາລະກິດທີ່ຈະໄປຕໍ່ພີ່ນ້ອງ. ຕອນນີ້ບ່າວຕຽງອອກຈາກງານດອງແລ້ວ ກະມາເບິ່ງເພິ່ນກຳລັງເຮັດຮົ້ວຫວ່ານກ້າອີກເນາະພີ່ນ້ອງເນາະ. ກະຖືວ່າງານດອງຢູ່ຂອບເຂດນີ້ເພິ່ນກະຈັດກັນແບບລຽບງ່າຍເລີຍ ໂດຍສະເພາະແມ່ນຄືດອງນ້ອງໃຈແບບຊີ້ເນາະ ເພິ່ນກະຈັດແບບເອົາໃຈທັງສອງຝ່າຍເນາະ. ເຖິງວ່າຄ່າດອງນີ້ກະ ເພິ່ນກະຄາດໄວ້ຢູ່ປະມານ 40 ລ້ານເນາະ 40 ລ້ານ. ບາດນີ້ລະເພິ່ນກະເອົາ 30 ລ້ານມາປົງ ແຕ່ບໍ່ແມ່ນປົງມື້ນີ້ເນາະ ປົງມື້ນີ້ນີ້ 2 ລ້ານກີບ ເພື່ອເປັນຄ່າໃຊ້ຈ່າຍໃນງານດອງ. ແລ້ວກະມີໝູຫັ້ນ ມີໝູຫັ້ນຈຳນວນໜ້ອຍໜຶ່ງ ໄກ່ຫົກໂຕເນາະ ແລ້ວກະລ້ຽງແຂກລ້ຽງຄົນ ກະສ່ວນໃຫຍ່ແລ້ວກະຈະມີແຕ່ຄົນຢູ່ພາຍໃນບ້ານນາດີທີ່ມາຮ່ວມງານເນາະ. ຄົນນອກແດ່ກະຈະມີທາງຝ່າຍເຈົ້າບ່າວ ແລ້ວກະບ່າວຕຽງຄຳນາກາຍນີ້ແຫຼະທີ່ມາຮ່ວມເນາະ ກະສະແດງຄວາມຍິນດີກັບນ້ອງໃຈ. ຮີດຄອງເພິ່ນກະເຮັດລຽບງ່າຍອີ່ຫຼີເນາະ ມັດຂໍ້ຕໍ່ແຂນກັນແຕ່ອ້າຍແຕ່ນ້ອງ ຄົນກະປະມານ 20-30 ຄົນ ປະມານນີ້ກະແລ້ວແລ້ວເນາະພີ່ນ້ອງເນາະ. ສຳລັບເລື່ອງຮີດເລື່ອງຄອງ ບ່າວຕຽງຄຳຈະເວົ້າຄ່າວໆໃຫ້ພີ່ໃຫ້ນ້ອງໄດ້ຮັບຮູ້ກ່ຽວກັບຂໍ້ມູນການແຕ່ງດອງໃນຄັ້ງນີ້ ກະຄືເງິນຄ່າດອງທັງເບິດ 40 ລ້ານກີບ ເພິ່ນໃຫ້ເຂົ້າພ້ອມ ແຕ່ວ່າຈ່າຍຜ່ອນ 30 ລ້ານເນາະ ຄ້າງໄວ້ໃນໂຕເຈົ້າບ່າວເຈົ້າສາວເພິ່ນວ່າຊັ້ນ. ກະຖ້າວ່າຜູ້ໃດເຮັດຜິດ ບໍ່ວ່າຝ່າຍຍິງຝ່າຍຊາຍ ກະຕ້ອງໄດ້ມາໃຊ້ໃນມູນຄ່າ 10 ລ້ານກີບ ແລ້ວກະຄຳ 1 ບາດນີ້ ເພິ່ນໃຫ້ເຂົ້າພ້ອມຢູ່ 2 ສະລຶງ ອັນນີ້ກະຄືໃຫ້ຕຳລັງເນາະ ຄ້າງໄວ້ 2 ສະລຶງເນາະ. ແລ້ວກະມີງົວອີກໂຕໜຶ່ງ ອັນນີ້ກະຄ້າງໄວ້ເນາະ ຄ້າງໄວ້ກະຄືເອົາໃຫ້ພາຍໃນປີໜຶ່ງເນາະ. ກະຖືວ່າທາງຝ່າຍເຈົ້າສາວກະອຳນວຍຄວາມສະດວກໃຫ້ກັບຝ່າຍເຈົ້າບ່າວນີ້ຫຼາຍພໍສົມຄວນເລີຍເນາະ. ກະງານດອງພີ່ນ້ອງ ເຮົາກະເຮັດໃຫ້ເປັນຮີດເປັນຄອງ ໃຫ້ຖືກຕ້ອງຕາມຮີດຄອງປະເພນີ ເພາະວ່າເປົ້າໝາຍທີ່ສຳຄັນກະຄືຢາກໃຫ້ທາງເຈົ້າບ່າວເຈົ້າສາວຫັ້ນໄດ້ເປັນຄອບເປັນຄົວ ໃຫ້ເປັນຜົວເປັນເມຍກັນ ແລ້ວກະຄອງຮັກກັນຕະຫຼອດໄປ. ເຮັດຈັ່ງໃດມັນຊິງ່າຍ ເຮັດຈັ່ງໃດມັນຊິແລ້ວງານ ໃຫ້ມັນແລ້ວຮີດແລ້ວຄອງ ກະພ້ອມພາກັນເຮັດເນາະພີ່ນ້ອງເນາະ. ບາງຄົນກະເງິນຄ່າດອງບໍ່ມີພໍກີບ ຢູ່ກັນຈົນເຖົ້າຈົນແກ່ກະມີ ແຕ່ບາງຄົນແຕ່ງກັນເປັນຮ້ອຍລ້ານພັນລ້ານ ຢູ່ກັນບໍ່ຮອດສອງມື້ສາມມື້ກະຍັງເກີດແລ້ວເນາະ. ອັນນີ້ກະຝາກເປັນກຳລັງໃຈໃຫ້ກັບນ້ອງໃຈ ເຊິ່ງຈົ່ງຕັ້ງໃຈສ້າງຄອບຄົວເນາະ ເຖິງວ່າອາຍຸເພິ່ນຍັງນ້ອຍ ແຕ່ກະໜ້າຈະຄວາມພ້ອມຂອງເພິ່ນກະມີຫັ້ນແຫຼະ ເພິ່ນຈັ່ງເອົາກັນເນາະພີ່ນ້ອງເນາະ. ເປັນກຳລັງໃຈໃຫ້ເພິ່ນ. ສຳລັບ EP ນີ້ ດຽວບ່າວຕຽງຄຳກະຊິໄດ້ຈົບໄວ້ສ່ຳນີ້ກ່ອນ ເອົາໄວ້ໂອກາດໜ້າມາເຈີກັນໃໝ່. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີ.